ລ່າສຸດເຊົ້າມື້ນີ້ ອະອາຍນ້ອຍຕື່ນຂຶ້ນມາແລ້ວ ເດີນໄປທີ່ຮ້ານເດີມ ຝາກທ້ອງຮ້ານດັງປະຈຳໝູ່ບ້ານ ເຊິ່ງໝໍລຳແຕ່ລະຄົນຈະຮູ້ຮ້ານນີ້ດີ. ໄປແລ້ວທັງຊື້ ທັງແຖມ ທັງເອົາໃຫ້. ໂອ້ຍ ຄົນຄົນນີ້ຄືມາດີແທ້ ເຈົ້າຂອງຮ້ານທີ່ມີຊື່ວ່າແມ່ໝໍລຳ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ຍົກຍ້າຍຊ້າຍສວຍຈາກເລື່ອງລາວຂອງນ້ອງທິດາລາວ ມາສູ່ເລື່ອງລາວຂອງເອື້ອຍອະອາຍສາກອນ. ມີຂໍ້ມູນຂ່າວສານມື້ເຊົ້ານີ້ ຕື່ນເຊົ້າເອົາແທ້ເອົາວ່າ ເຈບ່າວລາວຕື່ນມາ 7 ໂມງ ບໍ່ແມ່ນ 6 ໂມງເຄິ່ງ ອະອາຍຍັງຕື່ນໄວກ່ອນນັ້ນ. ອະອາຍກັບແມ່ບີເນາະ ນອນນຳກັນສອງຄືນແລ້ວ ມື້ນີ້ຈະເປັນມື້ສຸດທ້າຍທີ່ຈະຕ້ອງເດີນທາງເນາະ ແລ້ວແຕ່ລະມື້ກໍຕ້ອງໄດ້ໄປຊື້ເຂົ້າຢູ່ຮ້ານນີ້ ໄປຝາກທ້ອງຢູ່ຮ້ານນີ້ ມີທັງຊື້ ມີທັງແຖມ ມີທັງແຈກ. ເພາະວ່າຫຍັງ? ເພາະວ່າອະອາຍກໍສ່ຳຫຼານລາວຄົນໜຶ່ງ ຮ້ານຂາຍຂອງກິນ ຮ້ານຂາຍຜັກຂາຍໝີ່ຂອງແມ່ໝໍລຳເນາະ ເຊິ່ງເປັນສ່ຽວກັນກັບຍ່າລຳນັ້ນລະຕິທຸກຄົນເອີຍ ເປັນສ່ຽວເປັນໝູ່ກັນ ເປັນຄົນຮັກແພງກັນ. ແລ້ວກໍອີກຢ່າງໜຶ່ງກໍເປັນການໄປແຈ້ງໄປບອກແມ່ໝໍລຳວ່າເບິ່ງເຮືອນໃຫ້ອ້າຍແດ່ເດີ ເພາະເຮືອນມັນຢູ່ຫ່າງກັນປະມານ 50 ແມັດ ແນມໄປກໍເຫັນ. ເຊິ່ງຄົນຈະເຂົ້າມາເຮືອນອະອາຍນີ້ ແມ່ໝໍລຳຢູ່ທາງຮ້ານນີ້ ແນມໄປກໍຮູ້ແລ້ວກໍເຫັນໝົດແຫຼະ ໃຜມາເຮືອນມາຊານ ໂຈນຈະມາຂຶ້ນເຮືອນຂຶ້ນຊານນີ້ເຫັນໝົດເລີຍ. ເປັນການໄປບອກໄປເຕືອນວ່າ ກິນເຂົ້າເຊົ້າແລ້ວຈະອອກເດີນທາງແລ້ວເດີ ເບິ່ງເຮືອນເບິ່ງຊານໃຫ້ແດ່. ແຕ່ອະອາຍບໍ່ເຖິງຂັ້ນບອກຂະໜາດນັ້ນດອກ ແຕ່ວ່າແມ່ໝໍລຳເພິ່ນຮັບຮູ້ເນາະ. ນອກຈາກແມ່ໝໍລຳແລ້ວ ຍັງມີຫຼາຍຄອບຄົວເຊິ່ງເພິ່ນບໍ່ຫຼິ້ນໂຊຊຽວ ເພິ່ນກໍອອກມາຢືນມອງເບິ່ງອະອາຍ ເບິ່ງອະອາຍໄດ໋ທຸກຄົນເອີຍ. ຄັນວ່າເພິ່ນຫຼິ້ນໂຊຊຽວ ເພິ່ນກໍຊິຖ່າຍຄລິບຖ່າຍຫຍັງຄືກັບແມ່ໝໍລຳນີ້ແຫຼະ ເຊິ່ງເປັນພາບບັນຍາກາດຕອນເຊົ້າໆ ເຮົາເຫັນແລ້ວຮູ້ສຶກອົບອຸ່ນ. ທຸກຄັ້ງທີ່ອະອາຍມາຮ້ານນີ້ ຄືຕ້ອງໄດ້ຂອງຟຣີຕິດມືໄປນຳທຸກຄັ້ງ. ຕັ້ງແຕ່ກ່ອນໜ້ານີ້ ຕັ້ງແຕ່ກ່ອນເຮືອນຫຼັງນີ້ບໍ່ເປັນຂອງອະອາຍ ຕັ້ງແຕ່ມາເຊົ່າໃໝ່ໆເນາະ ຍາມໃດກໍຮ້ອງ ອາຍ ມາເອົາແມ້ ເອົາເຂົ້າປຸ້ນ ເອົາຫຍັງ ເອົາໃຫ້ເຂົ້າຕົ້ມເຂົ້າໜົມ ຊື້ໂຕນີ້ແລ້ວກໍແຖມໂຕນັ້ນ ເຊິ່ງເພິ່ນເອົາໃຫ້ອະອາຍຕະຫຼອດ ເຊິ່ງເພິ່ນຮັກເພິ່ນຫອມເປັນລູກເປັນເຕົ້າຄົນໜຶ່ງແໝ. ເຫັນແບບນີ້ແລ້ວຂ້ອຍຮູ້ສຶກອົບອຸ່ນ. ເດັກນ້ອຍຄົນນີ້ ຄິດຢ່າງໜຶ່ງກໍເປັນຄົນທີ່ ຄັນວ່າຊິບໍ່ມີພໍ່ບໍ່ມີແມ່ກໍວ່າແມ່ນ ຄັນວ່າມີພໍ່ມີແມ່ກໍວ່າແມ່ນ ແຕ່ວ່າພໍ່ແມ່ຢູ່ກັນຄົນລະທີ່ ກະແຈກກະຈາຍ ກໍມາອາໄສຜືນແຜ່ນດິນ ອາໄສໝູ່ບ້ານນີ້ ແລ້ວຄົນໃນໝູ່ບ້ານນີ້ກໍເປັນພໍ່ເປັນແມ່ ເປັນອ້າຍເປັນນ້ອງ ຮັກແພງອະອາຍໝົດ ສູ່ຜູ້ສູ່ຄົນຢູ່ໃນຮ່ອມຢູ່ໃນຊອຍນີ້ນະ ທ່ານຜູ້ຊົມເອີຍ. ເຫັນແບບນີ້ແລ້ວຮູ້ສຶກອົບອຸ່ນຫົວໃຈເດ້ ເພາະເຮືອນອະອາຍກໍຫ່າງຈາກສຳນັກງານກໍຫຼາຍຮ້ອຍແມັດ ກໍມາຕັ້ງຢູ່ຈຸດທາງອອກ ກໍອາໄສຄົນທີ່ຢູ່ເຮືອນອ້ອມຂ້າງນີ້ແຫຼະ ເປັນເພື່ອນ ເປັນພີ່ເປັນນ້ອງ ດູແລເຮືອນຊານບ້ານຊ່ອງຕອນບໍ່ຢູ່ເຮືອນບໍ່ຢູ່ຊານ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ ຂໍອະນຸຍາດແມ່ໝໍລຳ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ ໄປຊົມພ້ອມໆກັນເລີຍ. ອາຍກັບບີບີມາຊື້ກັບເຂົ້າປີ້ງໄກ່ ຊື້ອາຫານ ແມ່ໝໍລຳກໍເລີຍເອົາເຂົ້າໃຫ້ ແນວກິນໃຫ້ພຸ້ນລະ ຊິພາລູກລາວເມຍ ລົດຈັກໜ່ອຍກໍຊິມາຮັບ ຮອດບ້ານພໍດີຕິຫຼ້າ ເດີນທາງປອດໄພທຸກເສັ້ນທາງເດີຫຼ້າເດີ ຂອບຄຸນມາກ ຂອບຄຸນມາກຈ້າ. ມີຮອດບ້ານກໍປັດເຮືອນລວຍໆຢູ່ຕິບີບີເອີຍ. ແມ່ໝໍລຳກໍເປີດຮ້ານຄືເກົ່າເດີພີ່ນ້ອງ ເຂົ້າປຸ້ນກໍມີ ຜັກກໍມີພຸ້ນນະ ຜັກມີຫຼາຍອັນຫຼາຍຢ່າງຈ້າ. ອັນນີ້ຜັກກະຍ່າ ຜັກຂາຈ້າ. ຂອບຄຸນມາກ ຂອບຄຸນມາກ ສະຫວັດດີຈ້າ. ເຫັນບໍ່ທຸກຄົນ ສອງແມ່ລູກຫິ້ວຂອງກິນ ຍ່າງນຳກົ້ນກັນໄປຕ້ອຍໆໆໆ ອອກຈາກຮ້ານແມ່ໝໍລຳ. ແມ່ໝໍລຳກະອະທິບາຍ ມາຊື້ເຂົ້າຊື້ຂອງ ກິນເຂົ້າກິນນ້ຳແລ້ວ ຈັກໜ້ອຍກະຈະອອກເດີນທາງ ລົດກະຊິມາຮັບວ່າຊັ້ນເດ ມາຊື້ຂອງກິນ ແລ້ວກະແມ່ກະເອົາເຂົ້າເອົານ້ຳໃຫ້ຕື່ມ ເຫັນບໍ່ ເອົາເຂົ້າເອົາອາຫານໃຫ້ຕື່ມ ຊື້ຕ່າງຫາກ ເອົາເຂົ້າໃຫ້ຕ່າງຫາກ. ເຊິ່ງຄັນຍ່າລຳບໍ່ຢູ່ນີ້ ສາມາດມາຝາກທ້ອງ ຝາກຊີວິດ ກິນຢູ່ຮ້ານແມ່ໝໍລຳໄດ້ເລີຍນະ ສຳລັບອາອາຍນີ້ນະ ຄືແມ່ໝໍລຳເບິ່ງແຍງອາອາຍນີ້ບໍ່ຂາດຕົກບົກຜ່ອງ. ລະຄົນຄືແມ່ໝໍລຳນີ້ນະ ເປັນຄົນທີ່ເວົ້ານົວຫົວມ່ວນ ໃຜມີຄວາມທຸກມາໄດ້ຟັງຄລິບລາວແມ້ ມີຮອຍຍິ້ມກັນໄປທົ່ວໜ້າແຫຼະ. ສຳລັບຂ້ອຍນີ້ຟັງຄລິບໃດກະ ລາວມີສິລະປະໃນການທຳຄລິບໃນຮູບແບບຂອງລາວແໝ. ຄລິບໃດທີ່ເບິ່ງແລ້ວມັນເປັນຕາຊີຣຽສ ແຕ່ຖ້າໃຫ້ລາວໄປເປັນຜູ້ມາຖ່າຍຄລິບແໝ ຈາກເລື່ອງລາວທີ່ເປັນໜ້າຊີຣຽສ ກາຍມາເປັນເລື່ອງລາວທີ່ເປັນຕາຫົວເຣາະ ມີຮອຍຍິ້ມ ມີຄວາມສຸກເບິ່ງແໝ ທ່ານຜູ້ຊົມ FC ແຟນຄລັບເອີຍເນາະ. ໃຜຈະໄປຄິດວ່າຈະມີຄວາມສຸກຂະໜາດນີ້. ກໍຫວັງວ່າເດັກນ້ອຍຄົນນີ້ຈະເຕີບໃຫຍ່ຂຶ້ນມາໃນອະນາຄົດ ກະຈະເປັນຄົນຮູ້ຜູ້ດີ ດູແລຊຸມຊົນເນາະ. ຈົດຈຳໄວ້ ຄົນໃດທີ່ເພິ່ນຮັກເພິ່ນຫອມ ເພິ່ນດູແລເຮົາ ເຮົາກໍຕ້ອງດູແລເພິ່ນໃນອະນາຄົດພາຍພາກໜ້າ ເພາະວ່າສ່ວນໃຫຍ່ຄົນທີ່ດູແລອາຍຢູ່ລະແວກນີ້ກໍມີແຕ່ຜູ້ເຖົ້າເບິດ. ອີກ 4-5 ປີເຂົາກໍຊິເຖົ້າຫຼາຍແລ້ວ ອາອາຍກໍຈະໄດ້ມີໂອກາດມາຖ່າຍຄລິບເພິ່ນ ມາທັກທາຍເພິ່ນ ໃຫ້ຈົດຈຳສິ່ງທີ່ມັນເກີດຂຶ້ນໃນທຸກວັນນີ້ ທ່ານຜູ້ຊົມ FC ແຟນຄລັບເນາະ. ແລ້ວກໍອີກບໍ່ກີ່ເທົ່າໃດນາທີນີ້ແຫຼະເນາະ ຕອນຂ້ອຍເຮັດຄລິບນີ້ກໍໜ້າຈະປະມານຈັກໂມງກໍເບິ່ງກັນເດີ. ໂອ້ຍ ດຽວນີ້ກໍ 8 ໂມງຍັງລະ ອີກປະມານບໍ່ເກີນ 9 ໂມງນີ້ ຂະບວນລົດກໍຈະພັດຜ່ານເຮືອນອາອາຍອອກມາເນາະ ທ່ານຜູ້ຊົມ. ແມ່ໝໍລຳກໍຈະມາຖ່າຍຄລິບໃຫ້ເຮົາເຫັນອີກຕື່ມເນາະ ກໍຈະເຫັນລົດຕູ້ລົດບ້ານມາແວ່ຮັບເອົາໂຕອາອາຍ. ມາເບິ່ງອາອາຍດູຊິ ຫິ້ວເຄື່ອງຫິ້ວຂອງພະລຸງພະລັງ ແລ້ວມາລຸ້ນກັນວ່າອອກງານຄັ້ງນີ້ຈະມີຍ່າລຳຫຼືບໍ່ ຫຼືວ່າຈະບໍ່ມີຍ່າລຳເທື່ອ. ຍ່າລຳຍັງບໍ່ທັນສຳເລັດເສັດສິ້ນພາລະກິດເທື່ອ ກໍໃຫ້ມາລໍລຸ້ນ. ແຕ່ວ່າແລ້ວຫຼືບໍ່ແລ້ວກໍບໍ່ຕ້ອງເປັນຫ່ວງເດີຍ່າລຳ ເພາະວ່າຢູ່ທາງອົງກອນເຂົາເຈົ້າແຕ່ງສັນປັນສ່ວນໃຫ້ຄົນມາດູແລ ຄົນມາຕິດຕາມຢ່າງໃກ້ຊິດ ມີຕັ້ງເກືອບເປັນສິບຄົນພຸ້ນແຫຼະ ມາຢູ່ມາດູແລຫຼານສາວອາອາຍເຈົ້ານະ. ເພາະສະນັ້ນເຈົ້າບໍ່ຕ້ອງເປັນຫ່ວງ ໃຫ້ເຮັດໜ້າທີ່ຢູ່ທາງບ້ານເກົ່າເມືອງແກ່ໃຫ້ມັນສຳເລັດໂລດ ແລ້ວຄ່ອຍຕາມໄປກໍໄດ້ເດີ. ເອົາ ອັນນີ້ຄືເລື່ອງລາວຄ່າວໆທີ່ມັນເກີດຂຶ້ນກັບຊີວິດສິນລະປິນຕົວນ້ອຍ ຂາດຜູ້ໃຫຍ່ຜູ້ປົກຄອງໄປຫຼາຍມື້ເຕີບ ແຕ່ນ້ອງກໍຍັງໃຊ້ຊີວິດຢູ່ໄດ້ ນ້ອງກໍຍັງມີຜູ້ປົກຄອງຫຼາຍໆຄົນຢູ່ທາງໝູ່ບ້ານ ຢູ່ທາງວົງ ມາຊ່ວຍເຫຼືອດູແລ ຈຶ່ງເຮັດໃຫ້ພວກເຮົາອຸ່ນອົກອຸ່ນໃຈ ແລະ ອີກຄົນໜຶ່ງກໍຄືພໍ່ຈາ ກໍອຸ່ນອົກອຸ່ນໃຈ ດີອົກດີໃຈຫັ້ນແຫຼະເນາະ ທີ່ມີຄົນຮັກຄົນຫອມລູກສາວຕົວເອງມາກມາຍກ່າຍກອງຂະໜາດນີ້. ສຳລັບຄລິບນີ້ກໍໜ້າຈະຝາກຝັງໃຫ້ທຸກຄົນກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາເນາະ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ຢາກສົ່ງຂ່າວ ຫຼືຢາກສົ່ງກຳລັງແຮງໃຈຫາອາອາຍນ້ອຍ ສະກຸນນະພອນ ກໍສາມາດສົ່ງມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ໜ້າຈະລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.